ມື້ນີ້ເຮົາຈະມາແຍກແມ່ພັນອອກຈາກຝູງໂຕທີ່ຕັ້ງທ້ອງແລ້ວ. ໂຕນີ້ແມ່ນອ່າງທີ່ເຮົາກຽມແຍກແມ່ພັນໄປໄວ້ເພື່ອຈະອະນຸບານລູກປາ. ເຮົາຈະເອົາແຕ່ແມ່ພັນທີ່ພ້ອມໄຂ່ເທົ່ານັ້ນ. ໂຕນີ້ທີ່ພ້ອມໄຂ່ແລ້ວ ແຍກອອກຈາກຝູງ. ເຮົາຈະເອົາໃສ່ກະຕ່າໄວ້ແບບນີ້ ເພື່ອໃຫ້ມັນເກີດລູກ ແລ້ວລູກຈະອອກມາຢູ່ຂ້າງນອກ ແລ້ວເຮົາຈະອະນຸບານລູກປາ. ດຽວຖ້າເບິ່ງຕອນລູກມັນອອກ ແລ້ວເຮົາຈະຖ່າຍຄລິບອີກ.